ກະຊວງໂຍທາທິການ ແລະ ຂົນສົ່ງ ລົງນາມຮ່ວມມືເປັນສະມາຊິກແລວທາງລົດໄຟໝາຍເລກທີ 2 ເຊື່ອມຕໍ່ຫົກປະເທດ. ວັນທີ 11 ຫາ 12 ມິຖຸນາ 2026 ຄະນະຜູ້ແທນກະຊວງໂຍທາທິການ ແລະ ຂົນສົ່ງ ນຳໂດຍທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍທ່ານຫົວໜ້າກົມທາງລົດໄຟ, ຜູ້ອຳນວຍການໃຫຍ່ລັດວິສາຫະກິດລົດໄຟແຫ່ງຊາດລາວ ແລະ ຄະນະກຳມະການສາທາລະນະລັດປະຊາທິປະໄຕປະຊາຊົນລາວ ຜູ້ປະຈຳການຢູ່ອົງການ OSJD ເຂົ້າຮ່ວມກອງປະຊຸມລັດຖະມົນຕີອົງການຮ່ວມມືລະຫວ່າງທາງລົດໄຟ ຄັ້ງທີ 53 ທີ່ເມືອງດູຊານເບ ປະເທດທາຈິກິສຖານ. ກອງປະຊຸມຄັ້ງນີ້ເປັນເວທີລະດັບສູງທີ່ສຳຄັນໃນການປຶກສາຫາລືກ່ຽວກັບການພັດທະນາວຽກງານການຂົນສົ່ງທາງລົດໄຟ ແລະ ການຊຸກຍູ້ການເຊື່ອມໂຍງເຄືອຂ່າຍການຂົນສົ່ງລະຫວ່າງປະເທດສະມາຊິກ. ກອງປະຊຸມໄດ້ຮ່ວມລົງນາມໃນບົດບັນທຶກການຮ່ວມມື ເພື່ອເຂົ້າຮ່ວມເປັນສະມາຊິກແລວທາງລົດໄຟໝາຍເລກທີ 2 ຂອງອົງການຮ່ວມມືລະຫວ່າງທາງລົດໄຟຢ່າງເປັນທາງການ, ເຊິ່ງແລວທາງດັ່ງກ່າວເປັນແລວທາງລົດໄຟເຊື່ອມຕໍ່ຫົກປະເທດຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ, ສາທາລະນະລັດກາຊັກສະຖານ, ສະຫະພັນຣັດເຊຍ ແລະ ສາທາລະນະລັດເອສໂຕນີ. ການລົງນາມຄັ້ງນີ້ຖືເປັນຂີດໝາຍປະຫວັດສາດ ແລະ ບາດກ້າວອັນສຳຄັນໃນວຽກງານການຂົນສົ່ງທາງລົດໄຟຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການເຊື່ອມຕໍ່ເສັ້ນທາງລົດໄຟຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າກັບແລວທາງການຂົນສົ່ງກັບພາກພື້ນ ແລະ ສາກົນ.